ສະບາຍດີພໍ່ແມ່ພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງເດືອນ ພີ່ນ້ອງຈ້າ. ກຳລັງຈະເດີນທາງລົງຈາກຫໍພັກພີ່ນ້ອງ ເພາະວ່າບໍລິສັດເພິ່ນເອົາລົດເມເນາະ ຫຼືວ່າລົດທົວມາລັດເອົາ ເພິ່ນແຈ້ງວ່າໃຫ້ລົງໄປລຸ່ມ ເພາະວ່າຢ້ານເປັນຝົນເປັນລົມ ເພິ່ນຊິໄປກ່ອນ ໄປສະໜາມບິນກ່ອນເນາະ. ເປັນໃດ? ນອນໃຫ້ມັນຕື່ນ ປຸກເອົາເຮົາອະ ອັນນີ້ພວກເຮົາກະໄປ ໄປເຮີ້ຍ. ເຜົາກັນກວກໆ. ບໍ່ເຄີຍທາຄຣີມທາຜິວສີເຫຼືອງຈັກເທື່ອ ກິ່ນມັນແປກໆເນາະ ເຄີຍໃຊ້ແຕ່ສີຊົມພູ. ເຮົາບອກອ້າຍນະ ເຮົາວ່າມາລັດເອົາເດີ ເອົາກະເປົາລົງກໍໄດ້. ໃຈດຳອີ່ຫຼີເນາະ. ຂາຢູ່ຂາລົງ ບໍ່ຄືຂາຂຶ້ນ ອຶບ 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 ໄດ້ ໄດ້ກະເປົາໃຫຍ່ຫຼາຍໄປນັ້ນລະ ລໍ້ຫັກເດ້ເອື້ອຍ ຄ່ອຍເດ້. ຢ້ານແຕ່ລໍ້ນີ້ນະຮະ. ໂອ້ ຫອບຜູ້ໃດ ຫອບຍ້ອນຜູ້ໃດ. ຍັງຊິໄດ້ຫິ້ວອີກຢູ່. ໂອ້ຍ ລົດເພິ່ນມາພໍແຮງ. ລົມຄຶ້ມໆ ຄືຝົນຊິຕົກນີ້ ຝົນຊິມາອີ່ຫຼີເດ້ນີ້. ໂອ້ຍ ເຮົາລະຖ້າເອີ້ນໄປກິນຖົ່ວລຽນ. ໄປປະໝູ່ແລ້ວແຫຼະ ແມ່ນ້ອງເດືອນນະ ພີ່ນ້ອງເອີຍ. ໂອ້ຍ ຄືຍັງບໍ່ມາຢູ່. ເຮີ້ຍ ມາພີ້ເດີ. ຊິລາກມາເສັ້ນນີ້ ແລ້ວມາລົງຢູ່ພີ້ເທື່ອດຽວກໍບໍ່ ມັນຈະງ່າຍ. ເອົ້າ ຝົນຊິຕົກເດ້ ເບິ່ງດູຜູ້ ມືດຄຶ້ມ. ເປັນໃດ? ໄປເຮັດງານເມື່ອຍກວ່ານີ້. ເປັນໃດ ນັກລ່າເງິນບໍ່? ປ້າໂທ້ ເອົາຜ້າຜູກແຂນຜູກມັດ ກັນໄວ້ ບໍ່ແມ່ນກັນໄວ້ ຊິບມັນແຕກ ຢ້ານຊິບມັນແຕກ ຢ້ານຊິບມັນໄຫຼ. ເອົາມາອີ່ຫຼີໄດ້ເມັດບັກໃຫຍ່ໜຶ່ງປົກໂລດ. ຝົນພີ່ນ້ອງເອີຍ. ລາກຂຶ້ນໄປຕິດນ້ຳໜັກບໍ? ນ້ຳໜັກເພິ່ນບໍ່ໃຫ້ເກີນ 19 ກິໂລ. ເອົາ 20 ປາຍເລີຍນະຮະ 22 ໄດ້ຢູ່ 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 ທັນຢູ່ດອກ. ເອົາ 5 ໂລ ກະເປົານ້ອຍ ເບິ່ງໄປສັ່ງ ເອົາ 10 ໂລ 10 ໂລ ເອົາ ທຸກຢ່າງ 5 ໂລ. ໂຕນີ້ກະເປົາເປ້ ກະເປົາລາກນີ້ 14 ໂລເຮີ້ຍ ກະເປົາຊິແຕກແລ້ວນະ ອັນ 14 ໂລນີ້ກະ ເອົາລາກໄປເລີຍ. 12 ນິ້ວ ໃສ່ 12 ນິ້ວ ກະເປົາຈົນຊິແຕກໄດ້ 14 ໂລ. ມາແລ້ວກະພາກັນມາຊັ່ງນ້ຳໜັກກະເປົາກ່ອນ. ອອກປານນີ້ຍັງບໍ່ໄດ້ ຄືຊິໄປໃຫ້ໝູ່ຊື້ກະເປົາໄປໃສ່ຢູ່ສະໜາມບິນລະບາດເລີຍ. ອັນກໍໂຕນັ້ນມັນໜັກເກີນ ເອົາແນວກິນອອກເດີ. ທາງນີ້ຊິເອົາດອກ. ມັນໜັກກະເປົາ ມັນໜັກກະເປົາກໍ 4-5 ໂລເລີຍ. ຂອງເຈົ້ານະຈັກໂລອ້າຍ? ຈັກໂລນີ້? ມັນໜັກນຳກະເປົາກໍບໍ່ແຮງເລີຍ ແມ່ນບໍ່? ວິດີໂອ ພາກັນຊັ່ງນ້ຳໜັກແລ້ວ ອັນກະເປົາເປ້ແມ່ນ້ອງເດືອນນັ້ນ 4 ໂລ ກະເປົາລາກນັ້ນ 14 ໂລ ລອດຢູ່ ລອດຢູ່. ປ້າໜາເຮົາ ຕື່ມແຕ່ປາແດກ ຕື່ມແຕ່ປາແດກກັນເນາະ. ລ່າສຸດ ຫຼັງຈາກຕິດນ້ຳໜັກແລ້ວ ກໍພາກັນມາເອົາປ້າຍຊື່ ປ້າຍຊື່ພີ່ນ້ອງ. ລ່າສຸດ ມີຊື່ນາຍຈ້າງ ຊື່ນາຍຈ້າງ ນີ້ຊື່ນາຍຈ້າງ ມີຢູ່ຜູ້ຍິງນະສາມຄົນ ຊື່ນາຍຈ້າງຄົນດຽວກັບແມ່ນ້ອງເດືອນ ຫາຍັງຫາຢູ່ ແຕ່ລ່າສຸດນະມີຜູ້ຊາຍແລ້ວສອງຄົນ. ໂອ ຄັນແມ່ນວ່າເຮົາໄດ້ໄປຄູ່ຜົວເມຍ ເຮົາກໍຊິໄດ້ຢູ່ກັບຜົວເມຍກໍໄດ້ເດ້ນີ້ເນາະ ເພາະວ່າມີຜູ້ຍິງກັບຜູ້ຊາຍນຳກັນ ແຕ່ເພິ່ນກໍຕ້ອງແຍກບ່ອນຢູ່. ຜູ້ຢູ່ນຳກັນໜຶ່ງ ແລ້ວກໍສອງເອື້ອຍຜູ້ຢູ່ນຳກັນພີ່ນ້ອງ ມາກະຂຶ້ນລົດ ຂຶ້ນລົດນຳກັນ ພັກນຳກັນ ໄດ້ຢູ່ນຳກັນ. ເພິ່ນໃຫ້ຂຽນໃສ່ບໍ່ ຫຼືວ່າ ຕັ້ງ ເຮົາຕັ້ງເອົານຳເຂົາເຈົ້າ ແລ້ວກໍຂຽນໃສ່ຊື່ໆ. ອໍ ຮ້ອນເດ້ເວີຍ ຢູ່ດີໆກໍໃສ່ເສື້ອ ໄດ້ໝູ່ຈັກຄົນເຈົ້ານະ? ສອງ ໄດ້ສອງ. ເອີ ລາວຫາໝູ່. ອັນນີ້ກໍໄດ້ຢູ່ນຳກັນບໍ່? ໄດ້ຢູ່ນຳກັນ. ເອີ ມີໝູ່ແລ້ວ ຫາໝູ່ ລາວອຸກ ລາວບໍ່ມີຊື່ ຊື່ລາວຫາຍ. ຂ້ອຍໄປສາຍດຽວຂ້ອຍນະ ໄປຢູ່ສາຍດຽວຂ້ອຍນະ. ຝົນຍັງຕົກພີ່ນ້ອງເອີຍ ກໍເລີຍຍັງບໍ່ໄດ້ໄປຂຶ້ນລົດ. ຖ່າຍຄລິບລົງຊ່ອງຢູທູບ ເຂົ້າໄປເບິ່ງເດີ. ປ້າ ຄົນ 45 ຄົນກໍວ່າວຸ້ນຂະໜາດນີ້ເນາະ. ເອົາໄປປ່ຽນເຄື່ອງກະຊົງຜົມຍັງຢູ່ຄືເກົ່າ. ມື້ໄປຖ່າຍຮູບນະ ຈື່ເອົາຢູ່. ເຮົາກໍຊິໝັ່ນເອົາພັດ ເອົາກິບ ຈະຕົກຍັນກິບແຕກແລ້ວນີ້ ກິບ. ແມ່ນເບິດເລີຍ ຖາມມາເລີຍ. ລົດອວຍມາແລ້ວ ຍັງບໍ່ໄດ້ເອົາກະເປົາຂຶ້ນຢູ່. ລ່າສຸດພີ່ນ້ອງເອີຍ ຕິດຝົນ 1 ຊົ່ວໂມງແລ້ວຍັງບໍ່ເຊົາ. ປາດ ຝົນຕົກ ຝົນຕົກສົ່ງ. ປາດ ໄປແບບຊຸ່ມເຢັນເລີຍພີ່ນ້ອງ. ແລ້ວໄປຮອດເກົາຫຼີຢ່າຕົກເດີ ມັນຊິບໍ່ໄດ້ເຮັດງານ. ນັ່ງຖ້າຝົນເອື້ອນ ຝົນເອື້ອນຈັ່ງອອກເດີນທາງ. ກະເປົາກໍບາງຄົນກໍໄປເກັບຢູ່ລົດແລ້ວ ບາງຄົນກໍຍັງ ແຕ່ວ່າຍັງກໍຫຼາຍພໍສົມຄວນ. ກະເປົາຫາ ຝົນບໍ່ເຊົາຈັກເທື່ອ ຕາຍແລ້ວ. ກຸ່ມແມ່ນ້ອງເດືອນໜ້າຊິໄດ້ຢູ່ຫົກຄົນ ເຫັນລາຍຊື່ແລ້ວເນາະ ຜູ້ຍິງສາມ ຜູ້ຊາຍສາມ. ແຕ່ວ່າເຮົາໄປຮອດ ເຮົາກໍໄປເບິ່ງໝ່ອງພັກວ່າເປັນແນວໃດ ຊິຈັດໃຫ້ຢູ່ແບບໃດ. ເອົ້າ ເຂົາເຈົ້າເບິ່ງ ເຂົາເຈົ້າເບິ່ງເຮົາຖ່າຍ. ຜູ້ທີ່ໄດ້ໄປກັບຄົນອັນເກົ່າ ຄົນທີ່ເພິ່ນເຄີຍໄປກໍໂຊກດີໄປເນາະ ເພາະວ່າເຂົາເຈົ້າກໍເລີ່ມຮູ້ພາສາ. ແຕ່ວ່າຄືເຮົາໄປກັບຄົນໃໝ່ຄືກັນເບິດ ກະຮຽນຮູ້ເອົາພີ່ນ້ອງເອີຍ ເກັບກຳປະສົບການໄປເລື້ອຍໆ ລອງຜິດລອງຖືກ ຮຽນເວົ້າໄປນຳ. ໄປຮອດກໍຊິຣີວິວໃຫ້ເບິ່ງອີກ ບ່ອນພັກບ່ອນເຊົາວ່າເປັນແນວໃດເນາະ ເຂົາເຈົ້າແນມ. ອັນນີ້ທາງໃນກໍ ທາງໃນກໍ ອັນນີ້ຜູ້ຊິໄປຢູ່ນຳກັນ ໜຶ່ງ ສອງ ທາງໃນຜູ້ອີກ. ເຂົາເຈົ້າຄືເບິ່ງວ່າຂ້ອຍຖ່າຍຊື່ໆກໍເບິ່ງ ຖ່າຍຢູ່ເບິດມື້ເບິດເວັນກໍໄດ້ ເຮັດຫຍັງກໍຖ່າຍ. ໄປລະພີ່ນ້ອງ ພົບກັນໃໝ່ຄລິບໜ້າ. ຝາກກົດໄລ ກົດແຊ ກົດຕິດຕາມຊ່ອງແມ່ນ້ອງເດືອນແດ່ເດີ. ຜິດພາດປະການໃດຂໍໂທດຂໍອະໄພ FC ທຸກທ່ານເນາະ. ພົບກັນໃໝ່ຄລິບໜ້າພີ່ນ້ອງຈ້າ ກາບສະບາຍດີ.